ມາກັບໂປຣເຈັກ Launchpool ຕົວໃໝ່ ກໍຄືໂປຣເຈັກ Tron. ໃຫ້ທຸກຄົນເຂົ້າມາທີ່ໜ້າຂອງ Launchpool ເນາະ ກໍຈະເຫັນວ່າມີໂປຣເຈັກທີ່ກຳລັງ ongoing ຢູ່ ກໍຄືໂປຣເຈັກ Tron ນີ້ເນາະ. ຄືເກົ່າເນາະ ເຊັ່ນເຄີຍ ມີສອງ pool ໃຫ້ທຸກຄົນເຂົ້າມາຟາມກັນ ກໍຄື pool FDUSD pool ແລ້ວກໍ BNB pool. ຢູ່ໃນນີ້ເນາະ ທີ່ເຮົາມີແມ່ນເຮົາໄດ້ເຮັດການ stake BNB ໄວ້ຕັ້ງແຕ່ດົນແລ້ວ. ເວລາເຮົາເຂົ້າມາ ເຮົາກໍຊິສາມາດເຄມໄດ້ເລີຍ. ໂປຣເຈັກກໍຄືລັນມາ ໄລຍະຂອງໂປຣເຈັກໂຕນີ້ເນາະ ກໍຈະຍາວແດ່ໜ້ອຍໜຶ່ງ ກໍຄືເວລາ 20 ມື້ ເຫຼືອເວລາຢູ່ອີກ 15 ມື້ກວ່າໆ. pool ທີ່ກຳລັງວ່າງຢູ່ຕອນນີ້ເນາະ ກໍຄື pool BNB pool. ທຸກຄົນສາມາດກົດລັອກຢູ່ນີ້ ແລ້ວກໍເຮັດການລັອກເຂົ້າໄປເພີ່ມຄືເຮົາຕອນນີ້ເນາະ. ຫຼັງຈາກກົດລັອກແລ້ວໆ ກໍຄືເຮັດການລັອກ ລັອກຂອງເຮົາຊື່ໆເນາະ. ຫຼັງຈາກທີ່ວ່າໂປຣເຈັກເສັດສິ້ນ ມັນກໍຈະປ່ອຍຫຼຽນອອກມາໃຫ້ເຮົາຄືເກົ່າ ມັນກໍຈະ redeem ອອກມາໃຫ້ເຮົາເຊັ່ນເຄີຍ. ຫຼັງຈາກເຮົາທີ່ເຂົ້າມາໜ້ານີ້ເນາະ ແລ້ວໃນສ່ວນຂອງຫຼຽນທີ່ວ່າເຮົາບໍ່ທັນໄດ້ມາເຄມ ເຮົາກໍສາມາດມາເຄມໄດ້ ຫຼືໃຜທີ່ວ່າບໍ່ໄດ້ເຄມເນາະ ຖ້າສົມມຸດສິ້ນສຸດໂປຣເຈັກ ມັນກໍຈະປ່ອຍເຂົ້າໄປໃນກະເປົາ spot ເຮົາເອງ. ຫຼຽນທຸກຫຼຽນຢູ່ໃນນີ້ ມັນຈະມາຢູ່ທີ່ກະເປົາ spot ຂອງເຮົາ ນີ້ເນາະທຸກຄົນ. ມາແລ້ວບໍ່ເນາະ Tron ນີ້ເນາະທຸກຄົນ Tron. ຖ້າຫາກວ່າສິ້ນສຸດໂປຣເຈັກໃນໄລຍະເວລາ 15 ວັນ ຫຼຽນທີ່ເຂົ້າຕະຫຼາດປຶບ ຫຼຽນໂຕນີ້ເຮົາສາມາດທີ່ຈະຂາຍໄດ້ເລີຍ. ມາໃນສ່ວນຂອງໂປຣເຈັກ detail ເນາະ ຫຼືວ່າ detail ຂອງໂປຣເຈັກ ຈະສາມາດລັອກໄດ້ທັງສອງ pool ທີ່ເຮົາແບ່ງໃຫ້ທຸກຄົນເບິ່ງເນາະ ແລ້ວກະສັດສ່ວນການກະຈາຍຫຼຽນ ການລັອກຫຼຽນທັງໝົດຂອງປັດຈຸບັນ ຈຳນວນຄົນທີ່ລັອກຈະໂຊໃຫ້ທຸກຄົນຢູ່ໃນນີ້. ສ່ວນວ່າເວັບໄຊຂອງຫຼຽນໂຕນີ້ນີ້ເອງເນາະ ກໍຄືທຸກຄົນສາມາດເຂົ້າມາເຊັກຢູ່ໃນນີ້ໄດ້. ສົມມຸດເຮົາຄລິກເຂົ້າມາ ມັນກໍຈະໄປຕົງຢ່າງ DApp ຂອງມັນ DApp ຂອງ Tron ເນາະ ຈະເປັນກະເປົາ wallet. ຫຼຽນ Tron ນີ້ຈະເປັນກະເປົາ wallet ທີ່ທຸກຄົນເຫັນຢູ່ນີ້ ນີ້ເນາະ ຕາມເວັບໄຊນີ້ເລີຍ. ເຮົາໄປສຶກສາຕື່ມຫຼັງຈາກທີ່ວ່າມັນ list ຂຶ້ນກະດານ Binance ແລ້ວ. ສ່ວນນະຕອນນີ້ມັນຍັງເປີດໃຫ້ເຮົາຟາມຢູ່ ເຮົາກະຈັດການຟາມໄປກ່ອນ ກໍຄືເກັບ airdrop ຟຣີນັ້ນເອງ. ໃຜທີ່ຖື BNB ຢູ່ກໍສາມາດມາເກັບຟຣີໄດ້ເລີຍ ຫຼືໃຜທີ່ມີຫຼຽນ FDUSDT ກໍສາມາດຟາມໄດ້. ໂຕນັ້ນກໍຄື 1 ຕໍ່ 1 ຕໍ່ໃສ່ກັບ USDT ເລີຍ. ສ່ວນ white paper ໂຕນີ້ເນາະທຸກຄົນ ໃຜທີ່ສົນໃຈໂປຣເຈັກນີ້ເລິກລົງໄປກວ່ານີ້ ກໍສາມາດເຂົ້າໄປຄົ້ນຫາໄດ້. ສ່ວນຂໍ້ມູນອື່ນໆອີກວ່າ supply ທັງໝົດ ຫຼືວ່າທັງໝົດຢູ່ໃນນີ້ ຂອງຫຼຽນ Tron ນີ້ມີເທົ່າໃດ ທຸກຄົນສາມາດເຂົ້າມາເຊັກຢູ່ໃນນີ້. ປັດຈຸບັນເນາະ ຫຼຽນ Tron ທັງໝົດມີຢູ່ 5,000 ລ້ານກວ່າ ແຕ່ປັດຈຸບັນທີ່ວ່າເອົາມາ Launchpool ຢູ່ໃນນີ້ ເປັນ Launchpool Token Reward ຢູ່ນີ້ມີ 7 ລ້ານກວ່າໆເນາະ 7 ລ້ານ 6 ແສນ 50 ຢູ່ໃນນີ້ ໂດຍແບ່ງ 7 ລ້ານ 6 ແສນ 50 ທີ່ເປີດ Launchpool ຢູ່ນີ້ ແບ່ງອອກເປັນສອງ pool ກໍຄື 1,000 ກວ່າ Tron ຢູ່ໃນ ໂຕນີ້ເປັນ hourly hard cap ສຳລັບຕໍ່ຄົນເນາະ ຕໍ່ user. ສົມມຸດວ່າເຮົາ ໜຶ່ງ user ເຮົາທີ່ວ່າຢູ່ BNB pool ສາມາດທີ່ຈະຮັບໄດ້ຕໍ່ຄົນພຽງແຕ່ 1,300 ກວ່າ. ສ່ວນ FDUSD pool ຄົນໜຶ່ງສາມາດຮັບໄດ້ສູງສຸດພຽງແຕ່ 239. ສ່ວນສັດສ່ວນຂອງ pool ທັງໝົດເນາະ ຈະແບ່ງອອກເປັນເປີເຊັນ ສ່ວນໃຫຍ່ກະທີ່ເຮົາເຫັນຢູ່ກະເກືອບ 80 ເປີເຊັນ ຈະເປັນຂອງ BNB pool ຄືກັບຫຼຽນອື່ນໆທີ່ເຮົາໄດ້ເຫັນນີ້ເນາະ 80 ກວ່າ reward ທັງໝົດ 80 ເປີເຊັນ 85 ເປີເຊັນຂອງ reward ທັງໝົດຈະຢູ່ໃນຕົກໃນຟາມຂອງ BNB stake BNB ສ່ວນອີກ 15 ເປີເຊັນຈະເປັນຂອງ FDUSD ນັ້ນເອງ. ຕອນນີ້ທຸກຄົນກໍຍັງສາມາດທີ່ຈະກົດ stake ຫຼືວ່າກົດຟາມໄດ້ຢູ່ເນາະ ເພາະວ່າເຮົາເຫຼືອໄລຍະເວລາອີກຕັ້ງວ່າ 15 ມື້. ນະຕອນນີ້ທຸກຄົນຍັງສາມາດເຮັດໄດ້ຢູ່ ແຕ່ຍັງຢູ່ໃນຂອບເຂດຂອງ BNB pool ນັ້ນເອງ.